ອເຄ ສະບາຍດີເບິດທຸກຄົນ. ສຳລັບວິດີໂອນີ້ເນາະ ຕຸກຕາຈະມາສອນວິທີປິດລະຫັດ 2FA ເນາະ ເຮັດແນວໃດ ໃນກໍລະນີທີ່ທຸກຄົນຢາກປິດເນາະ. ໂອເຄ ໄປທີ່ຂີດສາມຂີດ ເຮົາເຂົ້າມາໜ້າເວັບໄຊເນາະ ແລ້ວເຮົາກໍໄປທີ່ຂີດສາມຂີດເບື້ອງຊ້າຍມື ໄປຊື່ຕົວເອງ. ຫຼັງຈາກນັ້ນໃຫ້ເລື່ອນລົງມາລຸ່ມສຸດເນາະ ແລ້ວຈະເຫັນ 2FA code ເປີດຢູ່ເນາະ. ຫຼັງຈາກນັ້ນເຮົາກໍໄປກົດ off ເນາະ ໄປກົດ ແລ້ວມັນຈະຖາມຫາລະຫັດ password ຕອນທີ່ເຮົາເຂົ້າມາຫັ້ນເນາະ ເຮົາກໍໃສ່ password ຂອງ FT ເຮົາເຂົ້າໄປເນາະ. ໃສ່ password ຂອງ FT ເຮົາເຂົ້າໄປ. ຫຼັງຈາກນັ້ນເຮົາກໍກົດ send code ຢູ່ບ່ອນນີ້ ເພື່ອຈະສົ່ງຂໍ້ຄວາມໄປທາງ Gmail ເນາະ ເພື່ອຈະຮັບລະຫັດເພື່ອມາປິດນັ້ນເອງ. ເຮົາກໍກົດຄັດລອກໄປເລີຍ ກົດວາງເນາະ. ຫຼັງຈາກນັ້ນບ່ອນນີ້ 2FA code ນະ ຕົວທີ່ເຮົາເຄີຍເປີດໄວ້ ເຮົາກໍໄປ copy ເອົາຕົວນັ້ນແຫຼະເນາະ ມາວາງໃສ່ ບໍ່ໃຫ້ເບິດເວລາເດີ. ກົດວາງເນາະ ຫຼັງຈາກນັ້ນກໍກົດຕົວນີ້ເລີຍເນາະ Desktop ນີ້ເລີຍ. ເຮົາກໍປິດລະຫັດ 2FA ເປັນທີ່ຮຽບຮ້ອຍແລ້ວເນາະທຸກຄົນເນາະ. ໂອເຄ ກະຂັ້ນຕອນນີ້ກໍງ່າຍໆ ສຳລັບການປິດລະຫັດ 2FA ເນາະ. ແລ້ວເຈີກັນໃນວິດີໂອຕໍ່ໄປທຸກຄົນ.